ບັນຍາກາດຊາວບ້ານນາຮີ ເພິ່ນລົງມາອາບນ້ຳຍາມແລງໆ. ເອ ອັນນີ້ກໍຄືສາຍຫ້ວຍເຮືອ ສາຍຫ້ວຍນ້ອຍ ແຕ່ວ່າຕົກໃສ່ນ້ຳໃຫຍ່ ຕົກໃສ່ນ້ຳເຊບັ້ງໄຟ. ໂອ້ນ ຜູ້ ລົດໄຖເພິ່ນມາສົ່ງສິນຄ້າ ສິນຄ້າກໍຄືມັນຕົ້ນ. ໂອ້ນ ໂອ້ໂທ້ ຖືວ່າລົດໄຖນີ້ຂ້າມບໍ່ໄດ້ ເອົາມາສົ່ງຢູ່ນີ້ ແລ້ວເອົາເຮືອມາເອົາ ລະລົດຮັບຊື້ກັບ ໂອ້ນ. ອັນນີ້ກໍຄືຂົວ ຂົວຂ້າມນ້ຳເຊບັ້ງໄຟ. ນີ້ ຊາວບ້ານເພິ່ນເອົາລົດໄຖມາຊື້ເຄື່ອງກັບບ້ານກັບເຮືອນ. ໂອ້ໂຕ ວິຖີຊີວິດ. ສະບາຍດີແອ. ມີແຕ່ຄົນຫຼໍ່ໆໄດ໋ ຜູ້ບ່າວບ້ານນາຮີນີ້ມີແຕ່ຜູ້ຫຼໍ່ໆ. ຈັກເຂົາເຈົ້າໄປກິນຫຍັງມາ. ໂອ້ ພຸ້ນກຳລັງລົງມາ ພຸ້ນ. ໂອ້ ສະແດງວ່າຕອນແລກນີ້ມາ ຂີ່ລົດມາອາບນ້ຳຢູ່ເຊພີ້ເນາະ ແອເນາະ. ໂອ້ ນ້ຳສ້າງເປັນຈັ່ງໃດຍາມນີ້? ມັນໜາວ ມັນໜາວ. ນ້ຳສ້າງເຢັນໂພດ. ນ້ຳເຊລະບໍ່ໄດ້ໜາວ ນ້ຳເຊລະອຸ່ນ. ນ້ຳສ້າງລະອາບເທື່ອລະ ຮະ? ຫົດເທື່ອລະໜ້ອຍ. ຄວາມໝາຍວ່າມັນໜາວຍ້ອນແບບນັ້ນ ຫົດເທື່ອລະບວຍ ເທື່ອລະບວຍ ມັນກໍໜາວແຫຼະເນາະ. ອັນນີ້ເພິ່ນໂດດຕອມໂລດ. ເອົາເຮັດ. ໂອ້ ເພິ່ນມາເອົາສິນຄ້າຢູ່ທ່ານ້ຳ. ແລ້ວແຫຼະ ຍັງ ໄປເບິ່ງເພິ່ນອາບນ້ຳຍາມແລງຄັກຂະໜາດ. ມີແຕ່ຊາວບ້ານນາຮີ ໄລຍະການເດີນທາງມາຈາກບ້ານນາຮີກະຢູ່ໃນປະມານ 3 ກິໂລແມັດ ພີ່ນ້ອງເອີຍ. ໂອ້ ໂອ້ ລົດໄຖອັນນີ້ເພິ່ນມາເອົາອັນນັ້ນ ອັນນີ້ ມາເອົາແຮ່ເອົາຊາຍ ເມືອເຮັດເຮືອນເຮັດຊານ. ເພິ່ນບໍ່ໄດ້ຊື້ເດີ ແຮ່ຊາຍນີ້ ມາຂົນເອົາຢູ່ເຊ. ໂອ້ ໂອ້ ເອົາເມືອເຮັດຫຍັງ? ເອົາເມືອເຮັດຫຍັງ ແຮ່ຊາຍນະ? ເຮັດເຮືອນເນາະ. ໂອ້ ສະແດງວ່າບໍ່ໄດ້ຊື້ເລີຍລະເນາະ. ສຳລັບແຮ່ຊາຍນີ້ບໍ່ໄດ້ຊື້ເລີຍ ມາຂວັດເອົາໃນນ້ຳນີ້ເລີຍບໍ່? ຄືປຽກໄປນັ້ນເລີຍ ເອົາຢູ່ນ້ຳເລີຍ. ອໍ ເພິ່ນເຮັດສະຫຼາດຂະໜາດ ເພິ່ນລ້າງເລີຍໄດ໋ ແຮ່ນີ້ລ້າງເລີຍ. ປາໂທ້ ໂອ້ ເປັນຕາຄັກອີ່ຫຼີເດ້ພີ່ນ້ອງເອີຍ. ທາງຂ້າມບ້ານນາຮີນີ້ ມັນມີຂົວ ຂົວໄມ້ໄຜ່ ຊາວບ້ານເພິ່ນມາເຮັດໄວ້ຢູ່ນີ້. ຊາວບ້ານນາຮີມາເຮັດຂົວນີ້ໄວ້ເພື່ອສຳລັບແຂກໄກໄທອື່ນມາຫຼິ້ນມາທ່ຽວ ມາຂໍພອນນຳພະທາດເກດແກ້ວເນາະ. ພະທາດເກດແກ້ວເປັນພະທາດທີ່ວ່າເປັນພະທາດຄູ່ບ້ານຄູ່ເມືອງ ຖືວ່າມາແຕ່ດຶກດຳບັນພຸ້ນ ຖືວ່າເປັນພະທາດທີ່ສັກສິດ. ໝູ່นู้ນນີ້ ຂົວນີ້ກະຄັກຂະໜາດ ນີ້ ລົດຈັກໄປໄດ້ ແຕ່ລົດໃຫຍ່ໄປບໍ່ໄດ້. ໂອ້ ບັນຍາກາດຍາມແລງນະເປັນແບບນີ້ເດ້ພີ່ນ້ອງເອີຍ. ຜູ້ຂ້າກໍບໍ່ໄດ້ຄ່ອຍມາພົບມາເຈີຍາມແລງໆແບບນີ້ຈັກເທື່ອເນາະ ມີແຕ່ວ່າມາກະມາກາງເວັນ ລະບໍ່ມີຊາວບ້ານເພິ່ນມາຫຼິ້ນ ມາອາບນ້ຳອາບໃນແບບນີ້. ຜູ້ ອັນນ່າແກ່ມັນຕົ້ນຂ້າມໄປແລ້ວ ພຸ້ນນະ. ໂອ້ ເອົາມັນຕົ້ນຂ້າມໄປຂາຍ. ມາສົ່ງຫຍັງ? ສົ່ງມັນ ບໍ່ແມ່ນມາເອົາແຮ່ເອົາຊາຍເນາະ. ໂອ້ ອໍ ໂທ້ ອາບນ້ຳເລີຍ. ມາສົ່ງມັນແລ້ວກໍອາບນ້ຳ ເຮັດ ປາ ຫຼັງຂຶ້ນລົດແລ້ວບາດນີ້. ເອົາ ບາຍບາຍກ້ອງ ບາຍບາຍກ້ອງ ບາຍບາຍໜູ. ບາຍບາຍແນວນັ້ນລະບໍ? ເຮັດສຸກນຳອີກ. ໂອ້ ເອົາ ບືນ ນີ້ ໂອ້ ຄັກຫຼາຍ ວິຖີຊີວິດບ້ານນອກບ້ານນາເຮົາເນາະ ຍາມແລງໆ. ຕອນນີ້ກໍຢູ່ໃນປະມານ 5 ໂມງ. ໂອ້ ໄກພຸ້ນ ສາຍນ້ຳເຊ ຖືວ່າເຊບັ້ງໄຟນີ້ຕົກໃສ່ຂອງ ບ້ານປາກເຊເນາະ ບ້ານດ່ານປາກເຊ ແມ່ນເຊບັ້ງໄຟນີ້ແຫຼະ ບ້ານດ່ານປາກເຊ ເມືອງໜອງບົກ. ຖືວ່າຂຸນນ້ຳເຊນີ້ກະໄຫຼມາຈາກພຸ້ນລະ ເມືອງ ອັນນ່າ ເມືອງບົວລະພາ ກາຍເມືອງບົວລະພາອີກ ຂຸນເຊບັ້ງໄຟ. ຮະ? ອະໄລເອີຍ? ໂອ້ ມາແຊັດຫາຜູ້ສາວ. ດຽວຖາມກ່ອນ ເຈົ້າຊື່ຫຍັງ? ຊື່ຫຍັງເກາະ? ນ້ອຍ. ຊື່ນ້ອຍ. ໂສດບໍ່? ໂສດ. ໂສດ. ຜູ້ນີ້ເດ ຊື່ແນວໃດ? ຊື່ໝານ. ຊື່ໝານ. ໂສດບໍ່? ມີແລ້ວ. ຮະ? ໂອ້ຍ ມີຮອດມີອີກ. ປາໂທ້ ຜູ້ສາວກຳລັງຊິເຈິ້ງຟັງ ເພາະວ່າມີແລ້ວວ່າ ແລ້ວຍັງຜູ້ນັ້ນໂສດ. ແລ້ວກໍຈຸນັ້ນເດ ອັນຍ່າງໄປນັ້ນເດ ໂສດບໍ່ຫາ? ໂສດ ໂສດ ແລ້ວກໍມາສະເໜີກ້ອງນະແມ່. ຜູ້ສາວຢາກຖ້າຟັງຢູ່ ເພາະວ່າ ແລ້ວອັນຜູ້ນີ້ເພາະວ່າມີແລ້ວວ່າ ຈັກຊິມີຢູ່ໃນບ້ານບໍ່ ຫຼືມີຢູ່ຕ່າງບ້ານ ຍັງບໍ່ຮູ້ວ່າເພິ່ນຊິມີຢູ່ທາງໃດ. ອັນນີ້ເດ ຮະ ໂສດບໍ່? ໂສດອີກ. ໂອ້ ຜູ້ນັ້ນເດ ໂສດບໍ່? ໂອ້ ໂສດແລ້ວອະ. ຊື່ແນວໃດເຈົ້າ? ໂອ້ ຊື່ວາດເອີຍ. ຊື່ວາດເນາະ. ໂອ້ ຜູ້ບ່າວບ້ານນາຮີ. ໂອ້ ໂສດ. ໄດ້ຈີບເອົາໂລດ. ຫັ້ນເດຫາ ເອົາບອກເຟສບຸກໃຫ້ຜູ້ສາວໄດ້ໄໝ? ຊື່ແນວໃດເຟສບຸກ? ຮະ? ລືມແລ້ວ. ລືມ. ໂອ້ ຜູ້ບ່າວນຸ່ງແພເນາະ ເພິ່ນກຳລັງຕຽມອາບນ້ຳ. ມາເດີ ລົງມາອາບນ້ຳເດີ ຜູ້ສາວເດີ. ສະແດງວ່າມາອາບຄູ່ມື້ບໍ່? ຄູ່ມື້. ຄູ່ມື້ເນາະ. ແມ່ນ. ອາບນ້ຳສ້າງແລ້ວມັນເປັນແນວໃດ? ມັນໜາວ. ມັນໜາວ. ໂອ້ ຄັນສົມມຸດວ່າມີຜູ້ສາວອາບນ້ຳເດ ຢູ່ນ້ຳສ້າງເດ ບໍ່ໜາວບໍ່? ບໍ່ໜາວ. ບໍ່ໜາວເນາະ. ສະແດງວ່າຕ້ອງ ເຂົ້າໄປອາບໂລດ ເຂົ້າໄປອາບໂລດ. ດຽວໃຫ້ຜູ້ສາວເຂົ້າໄປອາບນ້ຳຢູ່ນ້ຳສ້າງ ຖືວ່າບໍ່ໜາວປານໃດ. ຖ້າວ່າອາບຄົນດຽວລະໜາວເດ້ ມາອາບນ້ຳເຊເພິ່ນວ່າ. ມາອາບນ້ຳເຊນີ້ກໍໄດ້ເດ. ຖືວ່ານ້ຳເຊນີ້ຍາມໜາວແຕ່ອຸ່ນເນາະ. ແມ່ນ. ເວລາເຮົາລົງໄປ ເວລາຂຶ້ນມາລະນະ. ເວລາລົງໄປນ້ຳລະອຸ່ນ ແຕ່ວ່າບັດຂຶ້ນມານີ້ໜາວ ລົມກໍພັດອີກພີ້. ໜູຫາ ລົມພັດອິວຢູ່ດຽວນີ້ ຫາກໜາວຢູ່ດຽວນີ້ ຫາກອົດຖ່າຍຄລິບໄປ. ນີ້ ຜູ້ລົດຂ້າມມາ ປາໂທ້ ໂອ້ໂທ້ ເພິ່ນໄປໄວຂະໜາດໃດ. ເຮົາຊິບໍ່ກ້າແລ່ນໄວໃນຂົວນີ້ ໂອ້ ຢ້ານຕົກ ເພາະວ່າຂົວນີ້ກໍບໍ່ໄດ້ກວ້າງປານໃດນີ້ຮະ ເຫັນບໍ່? ສະບາຍດີອ້າຍຄົນຫຼໍ່ ເຈົ້າຊື່ແນວໃດ? ຊື່ໂຮມ. ແມ່ນ. ຍັງໂສດບໍ່? ບໍ່ຢາກຊິເວົ້າເລີຍ. ເອົານ້ອງຊາຍມານຳບໍ່ນີ້? ເພິ່ນມີນ້ອງຊາຍແລ້ວພີ່ນ້ອງເອີຍ. ເພິ່ນບໍ່ເວົ້າ ເພາະວ່າໂສດບໍ່ໂສດເພິ່ນກໍບໍ່ເວົ້າ. ເພິ່ນມີນ້ອງຜູ້ໜຶ່ງນີ້ ແລ້ວກໍເອົານ້ອງສາວມານຳພີ້. ໂອ້ ຄັກ ເສຍດາຍແຕ່ບໍ່ມີຜູ້ສາວລົງມາອາບນ້ຳພີ່ນ້ອງ. ດຽວເຮົາຈະໄປຫາສຳພາດຜູ້ສາວ ແຕ່ບໍ່ມີ. ເຫັນແວບໆທາງເໜືອແມ່ນໃຜນະ? ຜູ້ສາວບໍ? ສາວນີ້ ລີ້ໄປລີ້ມາຢູ່ໃດ໋ ເພິ່ນເຫັນກ້ອງເຮົາພາດໄປແລ້ວ ເຫັນລິບເຂົ້າປ່າພຸ້ນ. ອັນນີ້ຫາວຍອດຫົວອອກມາແລ້ວຫາ. ເພິ່ນບໍ່ຮູ້ວ່າກ້ອງເຮົາຊູມຮອດ. ເດ້ ສອງຄົນລົງມາແລ້ວ ລົງມາແລ້ວ. ນີ້ຫາ ບັງລົດໄຖແລ້ວ. ພຸ້ນ ແລ່ນໄປແລ່ນມາຢູ່. ໂອ້ ໄກຂະໜາດ ຊູມເກືອບບໍ່ຮອດ. ເອົ້າ ກໍຖືວ່າສຳລັບຄລິບນີ້ພີ່ນ້ອງເອີຍ ຖືວ່າຈົບພຽງເທົ່ານີ້ເນາະ. ຂໍກາບສະບາຍດີ.